ບ່າວລີກຳລັງຊິເດີນທາງ ກຳລັງເຂົ້າມາຫານ້ອງຊາຍເນາະ ທັງສອງຄົນ. ໃຜມາຢູ່ນຳເພິ່ນ ລຸກກິກລຸກກຸກກິກ ຮະ? ມາຫານ້ອງບຸນທະວີ ນ້ອງສາຍຟ້າຫັ້ນແຫຼະ ພີ່ນ້ອງເອີຍເນາະ. ບັດນີ້ລະໃຜອັນມາຢູ່ນຳ ມີຜູ້ຊາຍ ມີຜູ້ຊາຍມາຢູ່ນຳເດ້ ມານອນເປັນໝູ່ຫຼືແນວໃດ? ເຂົາບ່າວນົງບໍ? ຫຼືວ່າພໍ່ແມ່ເພິ່ນມາບໍ ຫຼືວ່າແນວໃດ? ມາຫານ້ອງເພິ່ນກ່ອນ ບໍ່ໄດ້ມາເປັນອາທິດປາຍໆແລ້ວ ຕັ້ງແຕ່ແມ່ເຂົ້າໂຮງບານກ່ອນໆພຸ້ນລະ ບ່າວລີກໍບໍ່ໄດ້ມາ. ມາຢ້ຽມເບິ່ງກ່ອນ ຄືວ່າໄດ້ຂ່າວບໍ່ຄ່ອຍດີປານໃດ ມີເງິນທອງເສຍ ອຶກກະທຶກນຶກນອງຢູ່ບໍ ຫຼືວ່າຈັ່ງໃດ? ແລ້ວກະມາຕິດຕາມເບິ່ງເລື່ອງເອົາເງິນ ບໍ່ແມ່ນເອົາເງິນ ເອົາຟືນເອົາໄຟເຂົ້າເຮືອນນ້ອງເພິ່ນເລີຍເນາະ ພີ່ນ້ອງເນາະ. ໃຜມານອນນຳ? ເຂົາບ່າວນົງຫັ້ນແຫຼະ. ໂອ້ ນັ້ນເຫລອ ໃຜມາຢູ່ເປັນໝູ່? ບໍ່ແກ້ວ. ຮະ? ບໍ່ແກ້ວ ຈະບໍ່ນົງ ບໍ່ແກ້ວ. ສາມຄົນ. ສະບາຍດີ. ໂດຍ ສະບາຍດີ. ໂດຍ ນອນພີ້ເລີຍບໍ່ນະ? ໂດຍ. ລົງສະຫວັນແຫຼະ ພໍດີມື້ອື່ນຊິໄດ້ກັບເມືອບ້ານໄວ ກໍເລີຍນອນບ້ານສາຍຟ້າເລີຍ. ດີແລ້ວ ມີໝູ່ນອນນຳ. ໂດຍ. ກິນເຂົ້າແລງແລ້ວບໍ່? ຍັງ ກຳລັງຊິພາກັນເຮັດຂອງກິນ. ໂອເຄ ໂອເຄ ໂອເຄ. ໂດຍ. ປະ ຈັກຄົນຢູ່ນຳກັນ ຈັກຄົນຫັ້ນນະ? ບ່າວນົງ ບ່າວແກ້ວ. ບ່າວແກ້ວກໍຢູ່ພີ້. ໂດຍ. ສີ່ຄົນ. ໄວ້ມີເບີ ແມວ ແມວເຈົ້າຫາ ແມວເຈົ້ານີ້ເອົາໄດ້ ຂຶ້ນລົດໄດ້ເລີຍ. ຈັກໜ້ອຍຂັງໄວ້ອີກເດ້ນີ້. ໂດຍ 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 ຈັກໜ້ອຍຍ່າງໄປເຈົ້າ ຈັກໜ້ອຍຍ່າງໄປຫາ. ມ່ວນແລ້ວຢູ່ຫຼາຍຄົນຊັ້ນນະ. ອ້າຍເຈົ້າກໍຢູ່ບໍ່? ບໍ່ ເພິ່ນບໍ່ໄດ້. ອ້າຍໄປໃສ? ໄປຫຼິ້ນຈະບັກດອກ. ອໍ ບໍ່ຢູ່ຊ້ຳຕິ. ແລ້ວມັນ ອໍ ແວ່ນລົດມີແຕ່ຂີ້ຝຸ່ນ. ເນາະ ມັນບໍ່ໄດ້ລ້າງເຮັດໄດ້ຊະ ມີຂີ້ຝຸ່ນນັ້ນແຫຼະ. ບ່າວແກ້ວກໍຢູ່ນີ້. ໃກ້ລະບໍ່ ມີໝູ່ຫຼາຍຄົນ ພີ່ນ້ອງເອີຍ. ໄປເບິ່ງກ່ອນ. ໄປ. ອ້າຍກໍບໍ່ໄດ້ ອັນນີ້ຊື້ປີ້ງໄກ່ ຊື້ນີ້ແຫຼະວ່າຊິມາກິນນຳ ນຶກວ່າບໍ່ໄດ້ຄິດວ່າຊິມີໝູ່ຫຼາຍປານນີ້ເດ້. ໂອເຄ ໂອເຄ. ໄປ ດີແລ້ວ ມີໝູ່ຫຼາຍຄົນແທ້. ບໍ່ໄດ້ມາແຕ່ດົນແລ້ວ ບ່າວລີກໍໄດ້. ແລ້ວລະບໍ່ ຫ້ອງເຮືອນ ຂອງເຮືອນຄົວ? ບັນຍາກາດຊ່ວງແລງ ພີ່ນ້ອງເອີຍ. ໂອ້ ໃສ່ອັນໄມ້ລອບນີ້ຄັກແນ່ແລ້ວອັນນີ້. ເຮັດຫຍັງບໍ່ລຸກກົວໆຢູ່. ເບິ່ງຟືນເບິ່ງໄຟກ່ອນ. ຮຶບ ໃສ່ ຢູ່ພີ້ເບິດເລີຍບໍ່? ໂດຍ ສະບາຍດີ. ເປັນຕາມ່ວນຢູ່ດອກອັນນີ້. ໂດຍ. ກຳລັງພາກັນເຮັດກິນຫຍັງຫາ? ຕົ້ມມາມ່າ. ກຳລັງຕົ້ມໝີ່ເລີຍນີ້. ໂອ້ ບ່າວແກ້ວກໍຢູ່ຫັ້ນ. ໂອ້ ໂອ້ຍເນາະ. ຄັນແມ່ນຜູ້ສາວ ຜູ້ສາວເນື້ອຫອມນະ ສາຍຟ້ານີ້. ຕົ້ມໝີ່ບໍ່? ໂດຍ. ອາຫານແລງ ແຊບໃດ໋. ແຊບບໍ່? ແນວ ແຊບຫຼືບໍ່ແຊບ ດຽວບອກແນ່. ຈ້າງ ຝີມືບ່າວແກ້ວ. ຈ້າງ ໃສ່ຈັກຫໍ່ໝີ່ຮະ? ຈັກຫໍ່ ສາມຫໍ່ບໍ່ ສີ່ຫໍ່? ສີ່ ພໍແລ້ວ. ຂາດເຈົ້ານຳເດ້. ເດ້ ອ້າຍກໍມີປີ້ງໄກ່ຢູ່. ເຈົ້າກໍຊິກິນນຳບໍ່? ກໍກິນຢູ່ ບໍ່ທັນກິນເຂົ້າ. ໂດຍ ພໍດີລະ. ບໍ່ໄດ້ຄິດວ່າຊຸມເຈົ້າຢູ່ນີ້ແຫຼະ ບໍ່ໄດ້ຮູ້ເດ້. ສົ່ງຫາເຈົ້າເລີຍ. ນອນພີ້ບໍ່ເຈົ້າກໍໄດ້? ນອນພີ້ນຳກັນ. ຮະ? ເອົ້າ ຄືວ່າຈັ່ງຊັ້ນ? ຟັງເບິ່ງບໍ່? ໂດຍ. ອັນນີ້ເຮືອນຄົວເພິ່ນ ພີ່ນ້ອງເອີຍ. ອັນແລ້ວສົມບູນແລ້ວບໍ່ອັນນີ້ເຈົ້າ? ໂດຍ. ເຮືອນຄົວນີ້ ແລ້ວ ແລ້ວ. ຮຽບຮ້ອຍ ພີ່ນ້ອງເອີຍ. ກຳລັງພາກັນເຮັດຢາກເຮັດກິນເນາະ. ອ້າຍນຶກວ່າພໍ່ແມ່ເຈົ້າມາແລ້ວບໍ່ ວ່າຈັ່ງແຊວໆຢູ່. ຫາກະນອນຈັກຄືນແຫຼະ? ຫາກະມາມື້ນີ້. ຫາກະມາມື້ນີ້ພໍດີເລີຍບໍ່? ໂອ້ ໂອເຄ ໂອເຄ. ຊິລົງສະຫວັນກໍເລີຍມາພັກນຳເພິ່ນ. ມື້ອື່ນຊິລົງສະຫວັນເລີຍ. ເຈົ້າ ເຈົ້າ. ພາກັນຕົ້ມໝີ່ກິນແລງ. ເຂົ້ານ້ຳໜຶ້ງແລ້ວບໍ່ເຂົ້າ? ໂດຍ ໜຶ້ງແລ້ວ ແລ້ວ. ໂອເຄ. ຄືມັນຄືຊິນານສຸກແທ້ ອັນນັ້ນກໍໄດ້. ອັນໃຊ້ຖ່ານບໍ່ ບໍ່ແກ້ວ? ແມ່ນ ໃຊ້ຖ່ານ. ຖ່ານເລີຍ. ໂອເຄ ດຽວໄປຖ້າໃນເຮືອນເດີຊັ້ນເດີ. ໂດຍ ໂດຍ. ໄປ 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 ເອົາໃນເຮືອນ ໄປຖ້າຢູ່ໃນເຮືອນເດີ. ໂດຍ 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 ໂດຍ. ປີ້ງໄກ່. ປີ້ງໄກ່ບໍ່? ໂດຍ. ເປັນແຊບຫັ້ນແຫຼະ ປີ້ງໄກ່ຂ້ອຍ. ພີ່ນ້ອງເອີຍ ສະອາດສະອ້ານແລ້ວເດ້ ເຮືອນກໍໄດ້. ໃຄຢູ່ ສະອາດ. ນີ້ໃຜພາເຊັດນີ້ລູກ? ເຊັດເອງບໍ່ ຫຼືຈັ່ງໃດ? ອັນນີ້ກໍມີ ອັນນີ້ອ້ອມໄວ້ຂ້າງນີ້. ໃຜພາເຮັດໂຕນີ້? ອ້າຍບີ້. ໂອ້ ຊ່ອງແດງເລີຍ. ອ້າຍບີ້ຊ່ອງແດງແຫຼະ. ເພິ່ນໄປເຮັດໄດ້ຈັ່ງຊ່ອງແດງ? ລາວມາເຫັນເຂົາເປີດຕູ້ຢູ່ເຮືອນທຳລາວ. ໂອ້ ເຂົາເຮັດເຮືອນໃໝ່ ເຂົາກໍເລີຍ ຕູ້ມັນດັງ ລາວກໍເລີຍປິດ. ມາເຮັດອັນນີ້ໃຫ້ເຈົ້າແລ້ວ ສຽງເພງເຂົ້າຄລິບບາດນີ້ ຊ່ອງແດງອາດລາດເລີຍ. ອັນນີ້ເຮັດກັນໄກ່ບໍ່ນີ້ລະ? ກັນໄກ່ກັນທຸກຢ່າງຫັ້ນແຫຼະ. ເອົ້າ ມີປະ ຄັນ ແຕ່ວ່າມັນກະ ກະຄັກຢູ່ ແຕ່ວ່າມັນກະເຮັດໃຫ້ເຮືອນເຮົາແບບ ໂອ້ ຮູ້ສຶກວ່າມັນຮົກໆໜ້ອຍໜຶ່ງ ແຕ່ວ່າມັນກະກັນໄດ້ຄັກຢູ່ພີ່ນ້ອງ ກັນສັດສາວາສິ່ງໄດ້ຫຼາຍສິ່ງຫຼາຍຢ່າງຢູ່. ກັນບັກບຸນມີ ກັນບັກບຸນມີນຳ. ນີ້ນອນເບິດສາມມື້. ບຸນມີເພິ່ນບໍ່ໄດ້ຢູ່ນຳກັນ ເພິ່ນ ບໍ່ໄດ້ຢູ່ຈັກມື້ແລ້ວອ້າຍເຈົ້າ? ມື້ວານນີ້ເພິ່ນຢູ່ ເພິ່ນບໍ່ໄດ້ຢູ່ມື້ດຽວ. ມື້ວານນີ້ຢູ່ຢູ່ ມື້ນີ້ໜ້າຊິຢູ່ເຮືອນໝໍຕໍ່ພຸ້ນມື້ນີ້. ໝໍຕໍ່ເພິ່ນຊວນໄປຫຼິ້ນຢູ່ເຮືອນ ກໍເລີຍບໍ່ໄດ້ອອກມາ. ອ້າຍເພິ່ນຊິນອນຫ້ອງໃດຊະຫາມ? ນອນຢູ່ນີ້ ນອນຢູ່ຫ້ອງນີ້ແຫຼະ. ຮະ? ນອນຢູ່ ບໍ່ໄດ້ນອນຫ້ອງ ນອນຢູ່ຫ້ອງ ນອນແຖວນີ້ເດ້ ເຂົາວ່າ. ນອນຢູ່ແຖວນີ້. ເອົາ ຄືບໍ່ໃຫ້ນ້ອງເພິ່ນ ອ້າຍເພິ່ນເຂົ້ານອນຢູ່ໃນ? ລາວວ່າບໍ່ຢາກນອນ. ເພິ່ນຊິນອນຢູ່ນີ້ ເອົາ. ແຕ່ລາວວ່າມັນຮ້ອນຢູ່ໃນ. ລາວວ່າມັກນອນຢູ່ນີ້ ສະເພາະວ່າໄປຍ່າງມັນຊິໜຸກໜາ ມີຫ້ອງດຽວຊິໄຂປະຕູ. ນອນບຸນທະວີກໍໄດ້ຕິ ບໍ່ໄດ້ມີຫຍັງຫັ້ນກະ ແຂກເພິ່ນມານອນນຳເທື່ອ ໃຫ້ເພິ່ນນອນ ເພິ່ນບໍ່ຢາກນອນຕິ. ບໍ່ເປັນຫຍັງ ຕ້ອນຮັບເພິ່ນຫັ້ນແຫຼະ ຄັນເພິ່ນມານອນນຳກໍໄດ້ ນອນຢູ່ ຄືບໍ່ນອນນຳເຈົ້າ? ເຈົ້າກໍຊິນອນຜູ້ດຽວບໍ່? ບໍ່ ເຈົ້າກໍຊິອອກມານຳກັນແຫຼະ. ໃຄຢູ່ມີໝູ່ກໍບໍ່ເປັນຕາຢ້ານປານໃດພີ່ນ້ອງເອີຍ. ພີ່ມານັ່ງນຳຢູ່ນອກພີ້ກໍໄດ້ ມານັ່ງຢູ່ນອກພີ້ມາ. ດຽວໄປເທິງ ໆ. ອັນນີ້ປີ້ງໄກ່ ບໍລີຊື້ມາ ປີ້ງໄກ່ກັບຫ່ໍສົ້ມ ດຽວໄວ້ກິນ ເທິງໆ ບໍ່ມີແຕ່ຫຸງ. ດຽວໄວ້ຖ້າກິນນຳກັນ ຊື້ເຂົ້າມານຳນີ້ພີ່ນ້ອງເອີຍ. ເທິງໆ ມີໄຟໂຊລາເຊວເທິງໆ. ເຈົ້າບໍ່ເປີດກໍຢ່າໄປກ່ອນ ຊິບໍ່? ມັນກໍຊິຮຸ່ງຢູ່ບໍ່ລະ? ຄືວ່າເງິນທອງເຮ່ຍບໍ່? ແນວໃດ ເປັນແນວໃດ? ບໍ່ຮູ້. ຮະ? ເຮົາກໍບໍ່ຮູ້ຄືກັນ. ເອົາ ເງິນໃຜເຮ່ຍຊັ້ນນະ? ເງິນເຮົາເຮ່ຍ. ເງິນເຈົ້າ? ຄືວ່າຊິວ່າບໍ່ຮູ້ແນວໃດ? ເອົາ ເຮົານອນ. ອັນນັ້ນລະເຮ່ຍເທົ່າໃດລະລູກ? ບໍ່ຮູ້ ບໍ່ໄດ້ນັບມັນໄດ້ ມີແຕ່ຢອດໃສ່. ເຈົ້າກະວ່າມີເທົ່າໃດແດ່ຫະ? ບໍ່ຮູ້ ຍ້ອນບໍ່ຢອດໃສ່ກໍບໍ່ໄດ້ເບິ່ງມັນ. ໃຜລັກລະບັດນີ້? ບໍ່ຮູ້. ເຈົ້າໄປປະໄວ້ໃສ? ຢູ່ກະປຸກໝູ. ເບິດເລີຍກະປຸກໝູນະ? ເຫຼືອແຕ່ 15,000 ຕະກີ້ເຮົາປ່ອນມີໃບແສນໃບໜຶ່ງ. ແລ້ວມັນແຕກບໍ່ ຫຼືວ່າແນວໃດ? ກົ້ນມັນລຸ. ກົ້ນມັນລຸ. ເຈົ້າສົງໄສໃຜ? ບໍ່ຮູ້ ເຮົານອນຫຼັບໄວເລີຍ. ໃຜເຂົ້າຫ້ອງເຈົ້າຊະ? ບໍ່ມີໃຜນະ. ກາງເວັນເຮົາກໍບໍ່ເມືອ ເຮົາກໍບໍ່ໄດ້ຢູ່ເຮືອນ. ເຮົາມີແຕ່ຕົ້ນຄໍ ເຮົາມັກໄປສຸດ ໄປນອນຫຼິ້ນໂທລະສັບຢູ່ພຸ້ນ. ງົງຄືກັນນະເຮີ້ຍ. ຢູ່ກັບອ້າຍສອງຄົນນີ້ ໃຜຊິເອົາຊະບາດນີ້? ບໍ່ຮູ້ແລ້ວ ເຮົາກໍນະ ເຮົາກໍມັກໄປຕົ້ນຄໍ. ກົ້ນໃຊ້ອີໝູນະ ເອົາມາໃຫ້ອ້າຍເບິ່ງດິ. ຢູ່ພຸ້ນ. ມາເບິ່ງດູ ເອົາມາເບິ່ງໄປ. ເຮັດມັນນີ້ ຫັ້ນ ຢ່າມັນ ນີ້. ໂອ້ ເບິ່ງຫາ ເບິ່ງຫາ ເບິ່ງຫາ. ສ່ອງໄມ້ໃສ່ກ້ອງອ້າຍພີ້. ມັນເຈາະແບບນັ້ນເລີຍບໍ່? ໄປເດ້ ເອົານີ້ເດ້. ເຈົ້າຢອດໝ່ອງໃດ ໝ່ອງຢອດມັນ? ນີ້ເດ້. ແລ້ວມັນລຸກົ້ນຫັ້ນນະ ເພິ່ນເອົາຫຍັງເຈາະອັນນີ້ເບິ່ງຫາ. ແຕ່ອັນນີ້ຍັງຢູ່ຄືເກົ່າບໍ່? ໂດຍ ຍັງຢູ່ໝ່ອງເກົ່າບໍ່ຫຳ? ໂດຍ ຍັງຢູ່ໝ່ອງເກົ່າ ແຕ່ວ່າມັນເປັນຮູເຈາະຊື່ໆ. ໂດຍ ຫັ້ນເດ້ ພໍດີມືນ້ອຍເຮົາເລີຍ. ຕາຍຄັກ. ນິ້ວຊີ້ ຫຼື ນິ້ວໂປ້ ພໍດີມືເຮົາ. ຫຼັກຖານກໍບໍ່ມີ ຈັກຊິກ່າວຕູ້ໃສ່ໃຜ. ຢ່າມັນ ຍ້ອນໃຫ້ ອະໄລຢອດແລ້ວ. ຮອດບໍ່ 500,000? ບໍ່ຮູ້ເລີຍ ບໍ່ໄດ້ນັບມັນ. ເຈົ້າຢອດເທື່ອເທົ່າໃດ? ເທື່ອ 10 ແປະຈະໄປ 20. ຍັງເຫຼືອ 15,000 ໃນຫັ້ນ. ໂດຍ ຕາຍຄັກ. 10 ໃບ 20 ແລ້ວກໍໃບ 50 ກັບໃບແສນສອງໃບ. ນ້ຳມັນເຈາະຫຼາຍສຸດ. ໂອ້ຍ ບໍ່ມີເງິນຕົວໃດແຮ່ງມາລັກຂອງກັນຢູ່ ປານບໍ່ວ່າລະ ໂອ້ຍ. ເອົາເບິ່ງແດ່. ຊິເອົາເງິນເທໃສ່ຊະບັດນີ້? ມີຢູ່. ມັນເຫ່ຍມື້ນີ້ບໍ່ ຫຼືວ່າມື້ໃດມັນເຫ່ຍນະ? ດົນເລີຍ ດົນເຕີບແລ້ວ. ຕາຍຄັກ. ເຈາະເອົາຫຍັງເຈາະນີ້ ງຶດເດ້ ເປັນຮູໂປ່ງຢູ່. ຮູ້ສຶກວ່າຄ້ອນຕີທຸບເອົາບໍ່ ຫຼືວ່າຈັ່ງໃດວະ ງົງໆເດ້. ຄ້ອນຕີມັນເປັນນີ້ແຫຼະຕິ. ແປກໆເວີຍ. ມັນເປັນປູນເດ້. ກໍນັ້ນແຫຼະ ໂອ້ ຫຼໍ້ແຫຼມອີ່ຫຼີ ຜູ້ລັກກໍໄດ້ ເອົາໄປເບິດຊະ ຍັງປະໄວ້ໃຫ້ເຫັນຢູ່. ງົງຄືກັນແລ້ວເວີຍ ພີ່ນ້ອງເອີຍ ເຈາະເປັນຮູປ່ອງຢູ່ເນາະ. ຢ່າແລ້ວ ລະວັງເອົາໄມ້ບາດນີ້ ຫຳໄປເກັບຊີ້ແຫຼະ ໃຫ້ເດັກນ້ອຍເພິ່ນເກັບເງິນນະ ພີ່ນ້ອງກໍລຳບາກໃຈຢູ່. ຈັກຊິວ່າແນວໃດ ຢ້ານແຕ່ມັນເຫ່ຍມັນ. ຊິເຮັດແບບໃດ ລຳບາກໃຈຊີ້. ເປັນໄວ້ຫຼາຍດີ ແຕ່ວ່າມັນບໍ່ຫຼາຍແຮງ. ເກັບເງິນເປັນກ້ອນໃຫຍ່ໆນີ້ ໂອ້ ບໍ່ຜ່ານ. ຂະໜາດວ່າເຮືອນດີຢູ່ເດ້ນີ້. ເຈົ້າໄວ້ໃນຕູ້ນີ້ບໍ່? ໂດຍ. ໄວ້ໃນຕູ້ອັນຢາງເຈົ້ານີ້? ໂດຍ. ເລື່ອງຟືນເລື່ອງໄຟເຈົ້າເດ້ສະຫຳ? ຍັງບໍ່ມີໃດ. ຍັງຄືເກົ່າບໍ່? ໂດຍ. ນີ້ ມັນຈະເຮັດໄປ ມັນກໍກັດຂາດສາຍ. ແມ່ນສາຍຂອງເຮົາ. ສາຍບຸນທະວີແຫຼະນີ້. ກໍຍັງຄືເກົ່າຕິ ອັນຍັງເທົ່ານຳອ້າຍພັດໄຊຫັ້ນບໍ່? ກັບອ້າຍບີສອງຄົນແຫຼະ. ເທົ່າໃດຫັ້ນ? ອ້າຍບີນະ 1,100 ບໍ່? ພັດໄຊເດ້? ມີແຕ່ໝື່ນດຽວ. 10,000. ໂດຍ. ຊິໄດ້ບໍ່ເນາະ ໝື່ນກວ່າບາດນະເນາະ ໝື່ນໜ້ອຍໆ ແຕ່ວ່າຄ່າໄຟມັນພັດ ມັນ 40,000 ປາຍພຸ້ນເດ້ ຂອງຄ່າໄຟເທົ່າສາຍຟ້າ. ອັນນີ້ກໍຍັງໄດ້ ເພິ່ນໄດ້ ດີແຕ່ເພິ່ນໄດ້ໄຟໂຊລາເຊວເພິ່ນນີ້ແຫຼະໃຊ້ກ່ອນ. ແຮງເດ້. ກໍແຮງຢູ່ ບາດມັນມີແດດ. ມັນບໍ່ມີແດດ ຊິເຮັດຈັ່ງໃດ? ມັນແຫ້ງ 200 ອົງສາ ມັນຄືນຢູ່ແຈ້ງພຸ້ນແຫຼະນີ້ ມື້ແລງຢູ່ເຮົາເທື່ອກໍຊິປິດ ແຕ່ມັນເຫຼືອມຕາ. ໄອ້ບີ້ເພິ່ນຖ່າຍຄລິບບໍ່ໄດ້ ບໍ່ໄດ້ມາຈັກມື້ແຫຼະ. ຫຼາຍມື້ເຕີບແລ້ວ. ຊ່ອງຕິດແດງ. ໂອ້ຍ ຢູທູບນີ້ ໂອ້ ລະບົບເພິ່ນເຄັ່ງຄັດຫຼາຍດຽວນີ້ພີ່ນ້ອງ. ລາວຖ່າຍຄລິບຢູ່ພີ້ຕິ? ໂດຍ. ແຕ່ວ່າຄົນເປີດເພງຢູ່ໃນບ້ານພຸ້ນ. ເດ້ ຢູ່ນີ້ ຢູ່ເທິງໆນີ້ ຢູ່ເທິງໆນີ້. ໂດຍ. ສຽງມັນແຊກມາບາດນີ້ ຮຽບຮ້ອຍເລີຍ. ຕູ້ບັກດັງໆ ຈົນຮອດໂຄ້ງພຸ້ນ ຕູ້ ສຽງຕູ້ເຂົາ. ບໍ່? ໂດຍ. ບໍ່ຕິດແດງກໍບໍ່ເຫຼືອແລ້ວ. ມັນດັງຂະໜາດ. ຖືວ່າເພິ່ນເຄັ່ງຄັດຫຼາຍພີ່ນ້ອງ ເຄັ່ງຄັດຫຼາຍສິ່ງຫຼາຍຢ່າງຢູ່. ຢູທູບ ແຕ່ກີ້ຫັ້ນມັນຕິດແດງຊື່ໆ ເຮົາລົບອອກແລ້ວກໍແລ້ວ ກໍບໍ່ມີບັນຫາຫຍັງ. ອັນນີ້ໄອ້ບີ້ລາວມາແຕ່ເຮັດວຽກ ລາວກໍເລີຍບໍ່ໄດ້ເຂົ້າໄປເບິ່ງ. ຊົ່ວໂມງ 2 ຊົ່ວໂມງ ລາວຈຶ່ງໄດ້ເຂົ້າໄປເບິ່ງ. ລາວກໍເລີຍໃຫ້ວຽກມັນແລ້ວ ຮຽບຮ້ອຍເລີຍບາດນີ້. ໂດຍ. ເຊັດໝາກກອງດອງເລີຍບາດນີ້ຫັ້ນນະ. ຫຼາຍເລີຍບາດນີ້. ເມື່ອກີ້ມື້ຊຸມເຮົາໄປຂຸດກົບ ໄປຂຸດກະປູໄດ້ກົບໂຕບັກເຫຼືອງນະ. ບໍ່? ຂຸດກົບອ້າຍໄປຈ້ະ. ຫົວເລາະ. ກົບເຈົ້າ ເອົາ ກົບເຈົ້າ ໂປ້ຍ ມື້ເວັນຢູ່ເຮົາແລ່ນ ມື້ເວັນຢູ່ເຮົາແລ່ນຂຸບຈົນຕີລັງກາໄປນຳ. ໂອ້ ມັນໃຫຍ່ ກົບອ້າຍ ຍັງໄປຂຸດຂອງອ້າຍຢູ່. ມັນຈະເຫຼືອງເອົາຫ້ອຍ. ກໍນັ້ນແຫຼະ ຍັງໄປຂຸດຂອງອ້າຍ. ເຮົາຢາກເດ້ ບໍ່ແກ້ວເຫັນຫູມັນ ບໍ່ແກ້ວກົບໆ ເຮົາກໍເລີຍຂຸດລອງເບິ່ງ ຂຸດແບບມັນພາແລ່ນໄລ່. ເມື່ອຍເດ້. ແລ່ນຕີລັງການະ ແມ່ນນະ ບໍ່ຕີລັງກາແຫຼະ ແລ່ນເນາະ ແລ່ນສະໄລກັນ ກົວບໍ່ທັນມັນ ຈະຈັບມັນໄດ້ບັກຍາກໜຶ່ງ. ສຽງຫຍັງດັງອະ? ເດ້ ສຽງໝໍ້ໄຟນີ້ ສຽງນີ້. ດຽວຊິປິດຕົວນີ້ເດີ. ເຫັນບໍ່? ເປີດຕົວນີ້ ເຫັນວ່າບໍ່ມີເພງ. ແບັດບໍ່ແກ້ວຍິງແລ້ວ 8 ເປີເຊັນ. ຖ້າກິນເຂົ້າແລງນຳແມ່ອ້າຍເພິ່ນນີ້ເຈົ້າກໍໄດ້ຕິ? ໂອ້ຍ ເຮົາກຳລັງຊິ ເມື່ອກີ້ໜຶ້ງເຂົ້າ ໜຶ້ງເຂົ້າແລ້ວ ແລ້ວກໍ ຍັງຢູ່ຕິເຂົ້ານ້ຳຊ້ຳປາເຈົ້າກໍໄດ້? ຍັງ ໄອ້ວິໄປຊີ້ໃຫ້. ບໍ່ໄດ້ມາຫຼາຍມື້ຫຼາຍເວັນ ບ່າວລີກໍເປັນ 2 ອາທິດແລ້ວ ເລີຍວ່າ ເອົ້າ ຂຶ້ນມາແວະເບິ່ງກ່ອນ ມີເວລາ ມາແວະເບິ່ງ ກໍໂອເຄຢູ່ ມາຮອບນີ້ເຮືອນຊານເພິ່ນກໍສະອາດສະອ້ານ. ມື້ອື່ນເຮົາກຳລັງຊິນອນຢູ່ນີ້. ມົດກໍເລີ່ມໄໝ້ແລ້ວນີ້ ຫຳເອີຍນີ້. ໄໝ້ແລ້ວບໍ່? ມັນມາຕຶກແມງໄມ້ນະ ພີ່ນ້ອງ. ນີ້ແມ່ນຂະໜົມ ແມ່ນຂະໜົມ. ນີ້ເດີ ຊິໃຫ້ເຈົ້າເບິ່ງ ນີ້. ປ່ອຍມັນໄປ. ແມ່ນອັນນີ້ນະ. ກິນໄດ້ເລີຍ. ນັ່ງລົງ ນັ່ງລົງ ມັນມາຕຶກແມງໄມ້ແມງຕອກນີ້ແຫຼະ. ຕ້ອງກວດນຳ ກວດ ໝັ່ນກວດເລື້ອຍໆຫັ້ນແຫຼະ. ຊິຄົບຫູຄົບຫາງເຈົ້າ ອຶກກະທຶກ. ພໍຢູ່ຢູ່ເນາະ ເງິນທອງມີເທົ່າໃດຕອນນີ້? ເຮົາເອົາໄວ້ນຳໝໍນ້ອງ 20 ພັນ. ເອົາໄວ້ນຳໃຜ? ເຮົາໄປຕັດຜົມ. ແລ້ວເຮົາລົງຈະບອກນ້ອງ ນ້ອງເຮົາວ່າກົບອັນນີ້ເນາະ ເຮົາກໍເລີຍແລ່ນນຳລາວ 10 ພັນ. ໄອ້ບິ ໄອ້ປາໄຊໃຫ້ 50 ແລ້ວເຮົາໄປຕັດຜົມ. ດີແລ້ວ ຍັງມີອ້າຍໆ ທາງນີ້ເພິ່ນແວະມາຢ້ຽມ ທາງນ້ອງສາຍຟ້ານີ້ກໍຖືວ່າຄົນມີບຸນຢູ່ພໍສົມຄວນ ພີ່ນ້ອງເອີຍ. ຫ່າງຫາຍກັນໄປ ບ່າວລີເອງກໍເຮັດເຮືອນແລ້ວ ແລ້ວກໍດົນໆມາເທື່ອ ແລ້ວແຕ່ໂອກາດ ອາທິດໜຶ່ງບໍ່ 4-5 ມື້ ແລ້ວແຕ່ນະ ເພາະເປັນທາງຜ່ານ. ແຕ່ວ່າກໍມີທາງອ້າຍໆເພິ່ນຜັດປ່ຽນກັນມາເລື້ອຍໆ ມານອນເປັນໝູ່ເປັນພວກ ຖືວ່າຂັ້ນນອນນຳເລີຍເດ້. ໂອເຄຢູ່ ນອນເປັນໝູ່ເປັນພວກກັນເນາະ. ໂອເຄແຫຼະ ຢູ່ຜູ້ດຽວມັນກໍຫງອຍເຫງົາຢູ່. ແມ່ເຈົ້າເດ ເພິ່ນວ່າແນວໃດນະ? ເພິ່ນ ລາວວ່າ ລາວວ່າຍັງບໍ່ມີເງິນມາ. ກໍເພິ່ນກໍໂທຫາເຈົ້າຢູ່ຕິ? ໂທຢູ່ ມື້ກີ້ນີ້ກໍ ມື້ກີ້ນີ້ກໍໂທມາ ເຮົາກໍເລີຍຍັງບໍ່ທັນໄດ້ຮັບເຮັດວຽກ. ລາວຍັງຢູ່ໃສດຽວນີ້? ຍັງຢູ່ບ່ອນເກົ່າລາວຫັ້ນແຫຼະ. ມັນຍັງບໍ່ທັນຍ້າຍໄປໃສຊ້ຳ ຍັງຢູ່ບ່ອນເກົ່າຢູ່. ຢູ່ລະຍອງຫັ້ນບໍ່? ໂດຍ. ລາວຂຶ້ນໄປບ່ອນເກົ່າ ພໍ່ເຮົາອອກເຮືອຢູ່ພຸ້ນ. ຖ້າພໍ່ເຮົາຢຸດອອກເຮືອ ລາວວ່າລາວຊິມາ. ຖ້າພໍ່ເຮົາບໍ່ຢຸດ ລາວກໍບໍ່ໄດ້ມາແຫຼະ. ສົງການບໍ່ມາບໍ່ ເພິ່ນວ່າສົງການນີ້? ບໍ່ ບໍ່ໄດ້ມາຊ້ຳ ບໍ່ໄດ້ມາຊ້ຳ. ບໍ່ມີເງິນນີ້ຕິ ເງິນເບິດເລີຍ. ນ້ອງກິນຂະໜົມເກັ່ງໂພດ ມັນກໍເລີຍເບິດໄວ. ກິນໄປເລິກແທ້ນ້ອງເຈົ້າ. ເຂົາໃສ່ຕູດຂະໜົມ ຕູດໄດ້ທຸກມື້ທຸກເວັນ ຄັນໄດ້ກິນລະ. ພໍຢູ່ຫ້ອງນ້ຳຫ້ອງໃນກະບໍ່ໄດ້ນັ້ນຕິ? ນ້ຳໃນເຈົ້າກໍໄດ້ເບິດຢູ່ຕິດຽວນີ້? ໄດ້. ທຳມະດາຢູ່ເນາະ. ໂດຍ ແຕ່ມັນອອກເທິງໆຫຼາຍກວ່າ. ຫ້ອງນ້ຳກໍອະນາໄມນຳແດ່ແຫຼະເດີ ຫຳເດີ. ໂດຍ. ຖູປັດກວາດເຊັດຖູນຳແດ່ຫັ້ນແຫຼະ. ໂດຍ. ຕົວນັ້ນກໍສຳຄັນໄດ໋ ຕົວຫ້ອງນ້ຳກໍໄດ້ ແຂກຄົນມາຊີ້ແຫຼະ ອະນາໄມແດ່. ໂດຍ. ລ້າງໃຫ້ມັນກິ່ນຫອມໆ ມັນຈັ່ງຢາກເຂົ້າ ໜ້າເຂົ້ານີ້. ແຕ່ວ່າກະໂຫຼເຮືອນນ້ອງເພິ່ນນີ້ກະ ມັນເປັນສີຂາວ ເຮົາກວາດຊີ້ແລ້ວກໍສະອາດດີພີ່ນ້ອງເອີຍ ງາມ ສະອາດຫູສະອາດຕາຢູ່ ຄັກຢູ່. ເຂົ້ານ້ຳຊ້ຳປາກໍພໍມີຢູ່ມີກິນ ເຂົ້າຕົ້ມຂະໜົມກໍພໍໄດ້ ເພາະວ່າອ້າຍໆເພິ່ນຜັດປ່ຽນກັນມາ ແລ້ວກະ FC ພໍ່ແມ່ພີ່ນ້ອງຜູ້ໃຫຍ່ໃຈດີເພິ່ນຮັກແພງ ກະຫຼາຍຄົນຢູ່ ທາງສາຍຟ້ານີ້ກໍໄດ້ ເພິ່ນເມດຕາເນາະ ຕັ້ງແຕ່ຕົ້ນຈົນຮອດຊຸມື້ນີ້. ທາງເບົາລີເອງກະຊ່ອຍມາຈົນວ່າ ຈົນໄດ້ເຮືອນໄດ້ຊານ ແລ້ວກະຄູ່ມື້ນີ້ກະຍັງມີທາງບ່າວໆນ້ອງໆເພິ່ນຜັດປ່ຽນກັນມາຊ່ອຍ ເພາະວ່າເບົາລີເອງກໍບໍ່ຄ່ອຍໄດ້ເຂົ້າມາ ແລ້ວກໍມີທາງຜູ້ໃຫຍ່ໃຈດີເພິ່ນກໍຝາກມາທາງນັ້ນແດ່ທາງນີ້ແດ່ ໃຫ້ມາເປັນສະພານບຸນໃຫ້. ເບົາລີກໍໄປຫຼາຍທາງພີ່ນ້ອງເນາະ ຊ່ວງແລກໆກໍປະຈຳຢູ່ນີ້ແຫຼະ ຢູ່ນຳນ້ອງເພິ່ນ. ບັດນີ້ແລ້ວ ລູກຊ່າງບອກໃຫ້ໄປຢາມແມ່ສຸກ ຈະໄດ້ລູກຊ່າງກະ ໃຫ້ໄປຢາມແມ່ສຸກ. ໂດຍ ແມ່ສຸກວ່າ ເຫັນວ່າແມ່ສຸກບໍ່ສະບາຍບໍ່ ຈັກລາວເປັນຫຍັງ ຄືບໍ່ໄດ້ໄປຫາ. ອ້າຍກໍມາແຕ່ຫັ້ນແຫຼະ ກີ້ນີ້ກໍມາແຕ່ນຳເພິ່ນຫັ້ນແຫຼະ. ລາວເປັນຫຍັງວະ? ບໍ່ ມາ ບໍ່ຮູ້ຄືກັນ ເມຍລາວເປັນຫຍັງ ອ້າຍບໍ່ຈັກ ມີແຕ່ມາແຕ່ຫາພໍ່ຊ່າງຫັ້ນແຫຼະ ເພິ່ນ ພໍ່ຊ່າງຢູ່ຫັ້ນຕິ ເຮັດເຮືອນນ້ອງນ້ອຍ. ພໍ່ຊ່າງນອນຢູ່ຫັ້ນຕິ. ແມ່ສຸກຍັງບໍ່ໃຫ້ເມືອຕິ. ເນາະ ມີຢູ່ເງິນນຳເຈົ້າຕິ ເອົາບໍ່ ນຳອ້າຍໄປໃຊ້? ເອົາໄປ ຮະ? ເອົາ 20,000 ກໍພໍ. ມີເທົ່າໃດດຽວນີ້? ນັ້ນແຫຼະ ນຳບໍ່ນ້ອງເອົາເຜົາໄວ້ ເຮົາຕອນໄປຕັດຜົມຫົວ 15 ໄດ້ ເຮົາຕັດຜົມໃນຫົວ 15 ຍັງເຫຼືອ 15 ເຮົາໄປຕັດຜົມຫົວ 15 ເຮົາໄປຕັດນະ ເຮົາກໍເລີຍເກັບໄວ້ນຳລາວເລີຍ ເຮົາກໍເລີຍຍັງບໍ່ທັນໄດ້. ເຮົາໄປຂຸດກະປູ ເຮົາກໍເລີຍໃຫ້ລາວຖືໃຫ້. ເອົາເທົ່າໃດ ຄັນຢາກໄດ້ນຳອ້າຍນີ້? 20,000 ກໍພໍ. 20,000 ກໍພໍ. ໄວ້ຫຼາຍເຫ່ຍອີກ ໂອ້ ບໍ່ໄດ້ເລື່ອງ ໄຟຟ້າ. ມັນເຫ່ຍຊື່ໆ. ອ່ະ ເອົາໄວ້ໃຫ້ເດີ. ເຈົ້າເດີ. ໄວ້ຊື້ຫຍັງກໍໄວ້ ໄວ້ຫຼາຍກໍອັນຕະລາຍພີ່ນ້ອງ. ເຕີມບັດຕໍ່ ເຕີມເປັນລາຍເດືອນ ເອົາໄວ້ເຕີມອີກ. ໂທລະສັບອ້າຍຊື້ໃຫ້ຫັ້ນ ແຕ່ວ່າ ໂດຍ ໃສ່ເຄສໃສ່ຫຍັງຢູ່ບໍ່? ດູແລມັນດີໆເດີ. ເຄສ ເຄສລືມຢູ່ເຮືອນແມ່ສຸກ. ໂອ້ຍ ແມ່ນກໍໄປຄືເກົ່າ. ມັນແຕກກັນແລ້ວແຫຼະ. ມື້ໄປຫຼິ້ນບຸນນະ ລືມຢູ່ເຮືອນລາວເລີຍ. ກໍເລີຍລືມ ເຮົາກໍເລີຍບໍ່ໄດ້ເອົາມາ ກໍເລີຍບໍ່ໄດ້ເອົາມາ. ມື້ນັ້ນເຮົາເວົ້າແຮງ ເຈົ້າ ມັນເຖິງມາ. ໄປ ຊັ້ນນະ ບ່າວລີຂໍຕົວຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ມີແຕ່ຊິພາກິນເຂົ້ານຳບ່າວໆເພິ່ນ ແລ້ວກໍຈັ່ງຊິເດີນທາງກັບ ພີ່ນ້ອງເອີຍ. ນອນຢູ່ພີ້ ນອນຢູ່ພີ້. ໂອ້ໂຫ ຊິໄປນອນຢູ່ໃສ? ນອນຢູ່ໃສກໍໄດ້ ມັນບ່ອນຫຼາຍບ່ອນນອນ. ຢູ່ນີ້ກໍບ່ອນໜຶ່ງ ຢູ່ນີ້ກໍບ່ອນໜຶ່ງ ຢູ່ຫັ້ນກໍບ່ອນໜຶ່ງ. ມັນມີບັກຫຼາຍໆນະ. ແຍກແຕ່ລົດເຂົ້າມາໄວ້ແລ້ວເຮົານີ້. ລົດຖີບເຈົ້າກໍຍັງຢູ່ບໍ່? ລົດຖີບຫັ້ນນະ ລົດຖີບຫັ້ນນະ ເຈົ້າໄປແມ່ນເຈົ້າຂອງພຸ້ນ. ແຕ່ຍາກແຕ່ລົດຈັກເຂົາບໍ່ນຸ່ງເລີຍ ຍາກຢ່າງດຽວ. ໄປ ຢູ່ດີມີແຮງ ສະບາຍດີຫຳ. ເບິ່ງນີ້ແຫຼະ ມີຫຍັງເງິນທອງກໍ ໂດຍ ຮັກສາຈົບດີນະ ຮັກສາຄວາມສະອາດນີ້ແຫຼະເດີ ສຳຄັນ. ໄປ ຢູ່ດີມີແຮງ ເຈີກັນພີ່ນ້ອງ. ບ່າວລີກະຈົບຄລິບກ່ອນ ຢ້ານບ່າວໆເພິ່ນຢາກຖ່າຍຄລິບ ແລ້ວກໍຈັ່ງວ່າກັນອີກເທື່ອໜຶ່ງເນາະ. ສະບາຍດີ ລ່ຳລວຍພີ່ນ້ອງ ໄປແລ້ວ.